ອັນນີ້ເຂົາກຳລັງແຫ່ຜ້າປ່າ. ຕອນນີ້ເບິ່ງບັນຍາກາດຜ້າປ່າຢູ່. ໂອເຄ ອັນນີ້ວິວ. ອັນນີ້ເປັນບັນຍາກາດຢູ່ວັດຊຽງທອງເນາະ ກະຊິເຮັດຜ້າປ່າໃນມື້ນີ້ ກະຊິມີ ຈະເປັນຕົວແທນຈາກແຕ່ລະແຂວງມາເຮັດຜ້າປ່າຢູ່ໃນຫຼວງພະບາງເນາະ ຢູ່ວັດຊຽງທອງເນາະ ກະຊິແຫ່ເປັນຂະບວນມາ ແຕ່ວ່າຕອນນີ້ ຕອນຂະບວນແຫ່ເລີ່ມຕົ້ນນັ້ນມາບໍ່ທັນເນາະ ແຕ່ວ່າມາຮອດຕອນນີ້ກໍເພິ່ນກໍແຫ່ລຽບຮ້ອຍແລ້ວ ກໍຊິຕັ້ງກອງຜ້າປ່າເນາະ. ພາເບິ່ງບັນຍາກາດແຖວນີ້ເນາະ. ນີ້ບັນຍາກາດພາຍໃນ. ບັນຍາກາດກໍມີທັງນັກສຶກສາ ແລ້ວກໍມີພະນັກງານສ່ວນລາຊະການຕ່າງໆ ແລ້ວກໍຊິມີຫຼາຍພາກສ່ວນເນາະ ທີ່ວ່າມາຮ່ວມ. ສ່ວນຫຼາຍນີ້ຈະເປັນພາກສ່ວນຂອງບັນດານັກຮຽນ ນັກສຶກສາຕ່າງໆເນາະ. ເຫັນໄດ້ວ່າຢູ່ທາງນີ້ຈະເປັນກອງຜ້າປ່າເນາະ ກອງຜ້າປ່າທີ່ວ່າແຕ່ລະຂະບວນໄດ້ແຫ່ມາ ກໍຈະມາຕັ້ງຢູ່ວັດຊຽງທອງເນາະ ຈະພາເບິ່ງບັນຍາກາດ. ກອງຜ້າປ່າຂອງພາກສ່ວນໃດ ເຂົາຈະມາຕັ້ງຢູ່ໃນນີ້ ແລ້ວກໍຈະມາລຽນຕາມນີ້ເນາະ. ທາງພຸ້ນກໍຈະເປັນກອງຜ້າປ່າ. ໄດ້ແລ້ວຕິ ກັບໄດ້ແລ້ວ ກັບ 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 ເບິ່ງແຕ່ຜູ້ບ່າວ ໄປ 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 ເບິ່ງໃຫ້ກໍເບິ່ງ. ນີ້ກໍຈະເປັນຜ້າປ່າທັງຫຼາຍເນາະ ຕັ້ງໄວ້ແຖວນີ້. ເພິ່ນຈະເຮັດພິທີຢູ່ດ້ານໜ້າເນາະ ເຂົ້າບໍ່ໄດ້.